ກໍເຮັດໄດ້ພຽງແຕ່ສະເໝີກັບຟີລິບປິນໄປ 0 ປະຕູ ຂໍອະໄພນະ ສະເໝີກັບກຳປູເຈຍໄປ 0 ປະຕູຕໍ່ 0 ສ່ວນຟີລິບປິນນັ້ນເອົາຊະນະຕີມໍເລສເຕໄດ້ເຖິງ 5 ປະຕູຕໍ່ 0. ເພື່ອບໍ່ເປັນການເສຍເວລານັ້ນ ເຮົາໄປຮັບຊົມພາບ ແລະ ຜົນການແຂ່ງຂັນກັນເລີຍ. ສຳລັບລາວເຮົາກໍຫຼິ້ນລົງສະໜາມເປັນຄູ່ທີສອງໃນມື້ວານນີ້ ພົບກັບກຳປູເຈຍ. ສຳລັບສະຖິຕິການພົບກັນຂອງທັງສອງທີມ ຫົກເທື່ອທີ່ພົບກັນນີ້ແມ່ນກຳປູເຈຍຊະນະສາມ, ລາວຊະນະສອງ ແລະ ສະເໝີກັນໄປໜຶ່ງຄັ້ງ. ມື້ວານນີ້ລາວເຮົາກໍນຳໂດຍຄູ່ຝຶກ ເດວິດ ບູດ ຄູ່ຝຶກຊາວອັງກິດເນາະ, ສ່ວນຟີລິບປິນກໍນຳໂດຍທາງຄູ່ຝຶກຈາກເກົາຫຼີ ຄືທາງທ່ານ ລີເຕຮຸນ ກໍເປັນອະດີດນັກເຕະທີມຊາດສາທາລະນະລັດເກົາຫຼີ. ມື້ວານນີ້ລາວເຮົານີ້ແມ່ນສົ່ງຜູ້ຮັກສາປະຕູມີທາງແສງພະຈັນ, ສ່ວນກອງຫຼັງສີ່ຄົນນັ້ນມີຫົວໜ້າທີມຄືກິດສະດາ, ອີກສາມຄົນຄືເກດສະດາ, ຄຳຫຼ້າ ແລະກໍໂກວັນ. ກອງກາງຂອງລາວເຮົາສີ່ຄົນມື້ວານນີ້ກໍປະກອບມີພັດທະນາ, ກັນລະຍາ, ແກ້ວວຽງເພັດ ແລະກໍໄກສອນ. ສ່ວນກອງໜ້າສອງຄົນແນ່ນອນກໍຄືຄຳແພງ ແລະກໍລຳເນົາ ສິງໂຕ. ສ່ວນທາງຟີລິບປິນນັ້ນ ກອງຫຼັງນີ້ ກອງໜ້າ ຂໍອະໄພເນາະ ຜູ້ຮັກສາປະຕູເປັນທາງອຸກມິກ ເປັນຫົວໜ້າທີມ, ສ່ວນກອງຫຼັງກໍນຳໂດຍທ່ຽງໄທນີ ແລະກໍຊະນາລິດ. ສ່ວນກອງກາງຂອງກຳປູເຈຍກໍນຳໂດຍທາງຄິມໂບລີ ແລະກໍອີກຜູ້ໜຶ່ງກໍຄືໂຊທິລັດ. ສ່ວນໜ້າກໍເປັນກອງໜ້າຄວາມໄວສູງເລີຍ ໝາຍເລກ 9 ກັບໝາຍເລກ 11, ໝາຍເລກ 9 ຄືໂຊກຸມພັກ, ໝາຍເລກ 11 ຄືລຳໂບລາວີ. ນັ້ນ ທ່ານຜູ້ຊົມອາດຈະໄດ້ຊົມການຖ່າຍທອດສົດກັນແລ້ວໃນມື້ວານນີ້, ຊຶ່ງຜົນການແຂ່ງຂັນກໍສະເໝີກັນ 0 ປະຕູຕໍ່ 0. ຕະຫຼອດການແຂ່ງຂັນໃນເຄິ່ງເວລາທຳອິດ ແລະ ເຄິ່ງເວລາທີສອງນີ້ ທັງສອງທີມກໍພະຍາຍາມເປີດເກມບຸກໃສ່ກັນ, ແຕ່ວ່າເຫັນໄດ້ຄືເກມຮັບຂອງທັງສອງທີມມັນໜຽວແໜ້ນອີ່ຫຼີ, ໂດຍສະເພາະແມ່ນກຳປູເຈຍ. ຖືວ່າລາວເຮົາກໍມີໂອກາດຫຼາຍຄັ້ງທີ່ຈະໄດ້ປະຕູຂຶ້ນນຳ, ແຕ່ກໍພາດໂອກາດໄປ, ບໍ່ວ່າຈະເປັນໂອກາດຂອງທາງໄກສອນ, ລຳເນົາ ສິງໂຕ ແລ້ວກໍຄຳແພງ. ອີກຜູ້ໜຶ່ງກໍຖືວ່າຍິງໄກດີ, ທ່ານຜູ້ຊົມອາດຈະຮູ້ກັນດີ ກໍຄືກັນລະຍາເນາະ, ກໍຖືວ່າພາດໂອກາດໄດ້ປະຕູຂຶ້ນນຳ. ນີ້ກໍເປັນລູກໜຶ່ງທີ່ພາດໂອກາດຂຶ້ນນຳສຳລັບລາວເຮົາ, ກັນລະຍາໄດ້ເອົາຫົວຕີ ແຕ່ກໍບິດອອກໄປ. ສ່ວນກຳປູເຈຍນັ້ນກໍມີໂອກາດຄືກັນ. ນີ້ເປັນອີກຈັງຫວະໜຶ່ງທີ່ທາງລຳເນົາ ສິງໂຕ ໄດ້ໂອກາດຍິງດ້ວຍຊ້າຍລູກນີ້ ກໍບໍ່ຊື່ປະຕູ ຕຳຂ້າງຕາໜ່າງໄປ. ຜົນການແຂ່ງຂັນ ທ່ານຜູ້ຊົມຫຼາຍທ່ານອາດຈະຄິດວ່າລາວເຮົາຄວນຈະເກັບໄຊຊະນະໄດ້, ແຕ່ວ່າກໍສະເໝີກັບ